ເນາະ. ນີ້ແຫຼະ ລົດບ່າວເຜິ້ງໄປບໍ່ໄດ້ນີ້ ພີ່ນ້ອງເນາະ ນີ້ ມັນຕ່ຳນີ້ ມັນຄ້າງເລີຍເນາະ. ອໍ ໂທ້ ປຶບ ພໍດີເລີຍພີ່ນ້ອງເນາະ ສາມເສັ້ນ ຢ່າເຕົ້າເນາະ. ເອົາ ເອົາ ປຶບ ຊິໄປຕັກນ້ຳຢູ່ໃສ? ຕັກນ້ຳໜອງ. ໂທ້ ເອົາໄປ ອ້າຍຊິໄປນຳ ໄປໄດ້ນ້ອງເອີຍ. ນ້ຳໝາກຈັບເຂົາເຈົ້າຂົດເດ້ ໄປເດ້. ປຶບ ເອີ ເອົ້າ ປັບໝາກສິບເລີຍເຈົ້າ ພີ່ນ້ອງເນາະ. ຕັດພາບຕັດຊ່ອງມາອີກບາດນີ້ກໍ ໂອ້ຍ ຊ້າແດ່ພີ່ນ້ອງເນາະ. ທາງບ່າວເຜິ້ງກະແຈລົດມໍໄຊເຫ່ຍ ໄດ້ໄປອັນ ໃຫ້ເພິ່ນປ່ຽນກະແຈໃຫ້ໃໝ່ວ່າຊັ້ນຊະ. ໂອ້ຍ ໄປວ່ານັດກັນບ່າຍໂມງ ໄປຮອດກໍບໍ່ໄດ້ເນາະ. ເອົ້າ ໄປໃສ ໄປໃສນີ້? ໄມ້ເຮືອນນ້ອງຫົວບໍ່? ໂອ້ຍ ພໍດີເລີຍຊັ້ນເນາະ. ໄປ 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 ຂໍອະນຸຍາດຕິດລົດໄປນຳບາດນີ້ພີ່ນ້ອງເອີຍ. ໄມ້ຂາດເຫຼືອພີ່ນ້ອງເນາະ. ເອົ້າ ເນາະ ມື້ນີ້ທາງບ່າວເຜິ້ງກະໄດ້ອາໄສໄປເບິ່ງທາງໝູ່ຄູ່ເນາະ ຮ້ານຕັດຜົມເນາະ. ນີ້ແຫຼະ ໜຸ່ມຫຼໍ່ໃຈສະປອດ ສະບາຍດີເດີເນາະ. ເຈົ້າເນາະ ບ່າວຕັ້ມເນາະ ເພິ່ນເປັນຊ່າງຕັດຜົມພີ່ນ້ອງເນາະ. ທີມງານເຮົາແຕ່ລະຄົນກໍໄດ້ຕັດຜົມນຳເພິ່ນນີ້ແຫຼະເນາະ. ຮູບຫຼໍ່ໜ້າຕາດີ ຝີມືການຕັດຜົມກໍງາມວ່າຊັ້ນຊະ. ເອົາ ຖະໜົນຫົນທາງພີ່ນ້ອງເນາະ ອາໄສລົດເພິ່ນມານຳ ໃຫ້ເພິ່ນມາສົ່ງເນາະ. ລົດບ່າວເຜິ້ງກໍກະແຈເຫ່ຍພີ່ນ້ອງເນາະ. ໂອ້ຍເນາະ ອັນໃດກໍ ນ້ອງໜອງຫົວບໍ່ອັນນີ້? ເອົ້າ ໄປໃສນັ້ນ? ເອີ ນ້ອງຈັນ ເອີ ເອົາ ເຮີບ ເອີ ເລີ່ມຢາກແຫ້ງແລ້ວພີ່ນ້ອງເນາະ. ຈອດກ່ອນອ້າຍ ຈອດກ່ອນ. ໄປໃສນ້ອງຫຼ້າ? ໂດຍ ສະບາຍດີເດີ. ໄປຊື້ຫຍັງນ້ອງ? ຊື້ເຄື່ອງເນາະ. ມີໃຜແດ່ຢູ່ໃນນັ້ນ? ແລ້ວກໍ ອໍ ທີມງານເດ້ຊັ້ນ. ອໍ ໂດຍ ໂດຍ ໂອເຄນ້ອງ ເອົາ ຂັບຂີ່ປອດໄພ. ໂດຍ ໄປ ໄປ ໄປເນາະ ເອົາເລີຍອ້າຍ ໄປເລີຍ. ໂທ້ ພີ່ນ້ອງເນາະ ຖະໜົນຫົນທາງເປື້ອນ ບໍ່ໃຫ້ເວົ້າເນາະ. ເລີ່ມໄດ້ແລ້ວ ອີກສອງສາມມື້ກໍຊິໄດ້ແຫ້ງລົດພຸ້ນ. ເບິ່ງນ້ອງລາວໄປພີ່ນ້ອງເນາະ ເກັ່ງອີ່ຫຼີລາວກໍໄດ້. ເອົາ ຢາກສັ່ນແດ່ເດີພີ່ນ້ອງເນາະ ໄມ້ຂາກ້ອງບໍ່ມີ ຂໍໂທດຂໍອະໄພນຳຫຼາຍໆ. ເອົາ ກ່ອນອື່ນພີ່ນ້ອງເນາະ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍອີກຄືເກົ່າພີ່ນ້ອງເນາະ. ໂທ້ ມື້ນີ້ເນາະ ບ່າວເຜິ້ງມາສາຍແດ່ພີ່ນ້ອງເນາະ ຍັງບໍ່ທັນໄດ້ລົງຄລິບຊ້ຳ ລົງແຕ່ຄລິບເຊົ້າໆພຸ້ນລະເນາະ ແຕ່ 8 ໂມງ ບ້ານນ້ອງສອນຊື້ສະບຽງອາຫານໄປຕຸນໄວ້ໃຫ້ນ້ອງເພິ່ນ ເພາະວ່າທາງເຮົາກໍມານອນສາມກົກສາມເຄີຍຄືເກົ່າພີ່ນ້ອງເນາະ. ເພາະວ່າວຽກຢູ່ນີ້ ຜະເອີນ ເພາະວ່າກະແຈລົດເຫ່ຍເນາະ ກໍໄດ້ນີ້ແຫຼະ ຊ່າງຕັດຜົມເຮົານີ້ແຫຼະພີ່ນ້ອງເນາະ ບ່າວຕັ້ມເພິ່ນເນາະ. ອາຍຸກໍລຸ້ນລາວຄາວດຽວກັບບ່າວເຜິ້ງນີ້ແຫຼະພີ່ນ້ອງເນາະ. ບ່າວເຜິ້ງ 26 ທາງເພິ່ນ 25 ເນາະ. ກໍເລີຍອັນຜູກມິດຈິດສະຫາຍກັນໄວ້ເນາະ ໄປໃສມາໃສກໍສະດວກສະບາຍແດ່ເນາະ ອາໄສໄພເພິ່ງເຊິ່ງກັນແລະກັນ. ໂອ້ ຮ້ອນຂະໜາດມື້ນີ້ ກະເຕົາໜ້ອຍເນາະ ກະເຕົາລຶເນາະ. ເອີ ເອົາ ໃກ້ຊິແຫ້ງແລ້ວພີ່ນ້ອງເນາະ. ພຸ້ນແຫຼະ ຝາກລົດເພິ່ນໄວ້ທາງອັນບ້ານພໍ່ລຸງອີກຄືເກົ່າ ບ້ານບ່າວນ້ອຍເພິ່ນເນາະ. ໂທ້ ຮອດຂັ້ນໃດເດ້ ບ້ານໜອງຫົວນີ້ເນາະ. ມື້ວານນີ້ທາງບ່າວເຜິ້ງກໍແລ່ນຂຶ້ນໄປສົ່ງເຄື່ອງຢູ່ຂອງກິນໃຫ້ທາງນ້ອງສອນ ກໍເລີຍບໍ່ໄດ້ເຂົ້າມາແວະມາວຽນຊ້ຳເນາະ. ເອົ້າ ກໍມີແຕ່ຊິມາອັບເດດເບິ່ງມື້ນີ້ພີ່ນ້ອງເນາະ. ໂອ້ ຮ້ອນຫຼາຍພີ່ນ້ອງເນາະ. ອັນນີ້ກໍເປັນເວລາບ່າຍ 2 ແລ້ວພີ່ນ້ອງເນາະ. ທາງຊ່າງເພິ່ນນັດວ່າບ່າຍເດີ ໄປຫາ ເພາະວ່າປິດຮ້ານຊ້ຳ ໂທຫາກໍໄປຖືກເບີນ້ຳມັນເຄື່ອງພຸ້ນບາດນີ້. ໂອ້ຍ ແລ້ວກັນ ກໍເລີຍໄດ້ນີ້ແຫຼະເນາະ ລົບກວນທາງບ່າວຕັ້ມຕັດຜົມໃຫ້ແລ້ວ ກໍຍັງພາມາຖ່າຍງານອີກບາດນີ້ເນາະ. ໂອ້ ໄກຢູ່ເດ້ພີ່ນ້ອງເນາະ ປະມານ 20 ກວ່າໂລ 30 ພຸ້ນເດ້ພີ່ນ້ອງເນາະ. ແຕ່ທາງເຂົ້າໄປນີ້ກໍ 1 ກິໂລລະເນາະ ກິໂລກວ່າໆເລີຍ ເວົ້າແລ້ວກໍພີ່ນ້ອງເນາະ. ໄປພົບພໍ້ກັນພີ່ນ້ອງເນາະ ພຸ້ນແຫຼະ ບ້ານຊ່ອງເຮືອນຊານຂອງນ້ອງຫົວເພິ່ນເນາະ ວ່າຊິດຳເນີນການຈວດຈາດໄວຂະໜາດໃດ ໄປລຸ້ນເບິ່ງນຳກັນພີ່ນ້ອງເນາະ. ທາງບ່າວບຸນ ແລະກະທາງລຸງຈັນກໍຄືຊິໄດ້ອັບເດດໄປແລ້ວແຫຼະພີ່ນ້ອງເນາະ ທາງອາຈານລາວເພິ່ນ. ພໍດີບ່າວເຜິ້ງກໍມາພົບມາພໍ້ອ້າຍເພິ່ນສົ່ງໄມ້ຕອກຂອກຕາມບ້ານນ້ອງຫົວພໍດີເນາະ. ສາມລອບແລ້ວພີ່ນ້ອງເນາະ ບ່າວເຜິ້ງດວງດີນີ້ເນາະ. ລອບກ່ອນນັ້ນ ຊື້ເຂົ້າຂອງມາໃຫ້ນ້ອງບຸດ ກໍມີລົດໄຖຜ່ານເຂົ້າເນາະ. ລອບສອງກໍຂາອອກໄປກໍມີ ອອກຄ່ຳນີ້ກໍມີມໍໄຊມາຮັບອອກເມືອເນາະ. ອັນນີ້ກໍຄືລອບສາມ ລອບສາມນີ້ກໍທາງອ້າຍເພິ່ນກໍສາຍສົ່ງໄມ້ຄືກັນວ່າຊັ້ນຊະເນາະ. ນີ້ແຫຼະ ລົດບ່າວເຜິ້ງໄປບໍ່ໄດ້ໃນນີ້ພີ່ນ້ອງເນາະ ນີ້ ມັນຕຳໃນນີ້ ມັນຄ້າງເລີຍເນາະ. ຮຶບ ຮຶບ ເນາະ ເອົາກ້າມາດຳໃສ່ນີ້ຄືຊິຄັກງາມ ບໍ່ໃຫ້ເວົ້າພີ່ນ້ອງເນາະ. ເອົາ ເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ພົບພໍ້ພຸ້ນແຫຼະ ບ້ານຊ່ອງເຮືອນຊານຂອງນ້ອງຫົວເນາະ ຊິເປັນແນວໃດພີ່ນ້ອງເອີຍ. ໄປພີ່ນ້ອງເນາະ ມາຮອດຈອດເຖິງແລ້ວບາດນີ້. ອາໂທ້ ຮຶບ ພໍດີເລີຍພີ່ນ້ອງເນາະ ສາມເສັ້ນວ່າຊັ້ນຊະ. ອາໂທ້ ສະບາຍດີທັງນ້ອງຫົວ ທັງນ້ອງບຸດເນາະ. ໂອ້ ຊ່າງພ້ອມໜ້າພ້ອມຕາເລີຍມື້ນີ້ເນາະ. ໄດ້ຈັກຮ້ອຍແລ້ວຊ່າງມື້ນີ້? 250. ໂອ້ 600 ປາດໂຕ ສີ່ຂວດພຸ້ນແຫຼະເນາະ 600 ນີ້ກໍໄດ້. ເອົ້າ 900. ມື້ແລງນີ້ຄືຊິໄດ້ເປືອງແບັດໂຄມອີກ ບໍ່ໃຫ້ເວົ້າແລ້ວເນາະ ກ້ານກົບເບິດຄືນ. ເວົ້ານົວຫົວມ່ວນເດີພີ່ນ້ອງເດີເນາະ. ປາດໂຕ ໄວມາລວດຈວດຈາດອີ່ຫຼີນີ້ເນາະ. ເອົ້າ ຕິດອາຕຶ້ມແດ່ນ້ອງເນາະ. ໂອ້ ມື້ວານນີ້ອ້າຍບໍ່ໄດ້ເຂົ້າມາຫາຊ້ຳເນາະ. ອ້າຍກິນເຂົ້າແລ້ວ? ຮະ? ກິນເຂົ້າແລ້ວ? ກິນແລ້ວເຈົ້າເອີຍເນາະ. ຊິຍໍແຕ່ເຂົ້າບໍ່ໄຫວເດີເຮີ້ຍເນາະ. ຜິດຮີດໄດ໋ເພິ່ນວ່າເນາະ. ມື້ນີ້ລົດກະແຈເຫ່ຍ ເລີຍໄດ້ອັນໃຫ້ທາງຜູ້ບ່າວຫຼໍ່ຄົນໂກ້ເຮົາມານຳມື້ນີ້ເນາະ. ໄປເນາະ ຖືກອົກຖືກໃຈຢູ່ບໍ່? ຍິ້ມເປີຍໂລດລາວກໍໄດ້ເນາະ. ທາງບ່າວຕັ້ມ ເປັນໝູ່ທາງບ່າວເຜິ້ງເພລາພີ່ນ້ອງເນາະ ໄປຕັດຜົມນຳຮ້ານເພິ່ນປະຈຳ ກໍເລີຍຜູກມິດຊິດສະຫາຍກັນໄວ້ເນາະ. ເປັນຄົນບໍ່ຄ່ອຍປາກເນາະ ບໍ່ຖາມກໍບໍ່ປາກໄດ໋ເນາະ. ຮອດໃສແລ້ວນ້ອງ ຮອດໃສແລ້ວ ເຮືອນຊານບ້ານຊ່ອງ? ໄປ ພາອ້າຍຍ່າງເບິ່ງແດ່ເນາະ. ອັນນັ່ງໂລດເດີບ່າວຕັ້ມເດີເນາະ. ເອົາ ນັ່ງໂລດ ຈະໄດ້ລະອຽດໝົດ. ເຮືອນນ້ອງຫົວດອກ. ກິນເຂົ້າ ໄປ ກິນນ້ຳແລ້ວບໍ່? ຕາມສະບາຍ ຕາມສະບາຍເນາະ. ໄມ້ມາສາມເສັ້ນເນາະ ໄປໄຫນ ມາຈັດມາ ທາງອັນອອກໄປແກ່ອັນຮ້ານອັນເຈ້ໃນທາງໂຄ້ງນີ້ບໍ່? ອັນນີ້ຄັບຊ່າງ ໄມ້ເຈົ້ານີ້. ອໍ ໂຕເຮັດ ເພິ່ນເອີ້ນເຮັດຮາວບັນໄດພີ່ນ້ອງເນາະ. ອັນນີ້ກໍເຮັດເປັນອັນບັນໄດປູນຄືກັນເນາະນ້ອງເນາະ. ໂອ້ ໂອ້ ມີອັນກັນຝົນຮຽບຮ້ອຍພີ່ນ້ອງເນາະ ເພາະວ່າມັນເປັນໄມ້ ໄມ້ແລ້ວຝົນສາດມາໃສ່ແລ້ວມັນກໍຊິດອກເນາະ ອະນາຄົດພາຍພາກໜ້າແມ່ນບໍ່ນ້ອງຫົວ? ໂດຍ. ປາດໂທ້ ຫາກະເຫຼືອກຕາມາເຫັນພີ່ນ້ອງເນາະ. ໃສ ລອງເລີຍບໍ່? ຂຶ້ນບັນໄດນະ. ບໍ່ ຈະລອງເລີຍບໍ່ນ້ອງ? ເອົາ ລອງເບິ່ງຢູ່ນັ້ນເນາະ. ປົດເກີບກ່ອນເນາະ ບັນໄດຊິເປື້ອນ. ສັ່ນຕະວະ. ເອົາ ປົດເກີບກ່ອນ ຂ້ອຍກໍໄດ້. ປາດໂທ້ເນາະ ໄມ້ຫຍັງເດ້ ຄືເຫຼືອງງາມອາລາມແທ້ເນາະ. ງາມບໍ່? ງາມໆ ນ້ອງ ອໍເລີຍເນາະ ອໍລຶ. ເອົາ ຂໍອະນຸຍາດຂຶ້ນເຮືອນຊານບ້ານຊ່ອງເພິ່ນອີກເທື່ອໜຶ່ງກໍແລ້ວກັນພີ່ນ້ອງເນາະ. ມາບົດໄອ້ເຈັດເອົາເອີຍ. ໂທ້ ກະເຕົ້ານ້ອງເອີຍ ມື້ນີ້ຫາ ກະເຕົ້າລຶອີ່ຫຼີເນາະ. ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຕາວເນາະ. ແທນທີ່ວ່າຊິໜາວ ຍັງບໍ່ທັນເຢັນ. ເອົາ ເອົາ ເອົາເນາະ ເອົາລົງໄປສູ່ຜູ້ບ່າວຜູ້ແພ້ວຢູ່ລຸ່ມພຸ້ນລະເນາະ. ອັນຜ່ານເຂົ້າມາເມື່ອກີ້ນີ້ ເຫັນທາງນ້ອງຈັນເພິ່ນເນາະ ສາວຈັນກັງໂກບເນາະ. ເພິ່ນໄປຊື້ຫຍັງເນາະ? ຈັກນຳລາວ ລາວອອກໄປຫາໝູ່. ໄດ້ຍ່າງໄປໄດ້ບໍ່ນີ້? ໄດ້. ໂດຍ ເອົາ ຂໍອະນຸຍາດເດີນ້ອງຫົວເດີເນາະ. ໄປພີ່ນ້ອງເນາະ ຍ່າງເບິ່ງເຮືອນຊານບ້ານຊ່ອງຂອງນ້ອງຫົວເພິ່ນນຳກັນມື້ນີ້ກໍໄດ້. ຮ້ອນຂະໜາດເລີຍ. ໂອ້ ໂຕເຂົ້ານີ້ເນາະ ຈັ່ງພໍແລ້ວ ລາວຈັ່ງຍໍດຸເຂົ້າລາວຫຼາຍນີ້ຊັ້ນເນາະ. ໃສທາງນີ້ຢຽບໄດ້ແລ້ວບໍ່? ໄດ້. ເອົາ ລອງເບິ່ງຢູ່ນ້ອງ. ມີທັງໄມ້ເກົ່າແລ້ວກໍໄມ້ໃໝ່ນຳພີ່ນ້ອງເນາະ ເພາະວ່າເກັບໄມ້ນີ້ໃຊ້ສອຍແບບວ່າໃຫ້ເປັນປະໂຫຍດທີ່ສຸດເດ້ເນາະ. ອະນາຄົດພາຍພາກໜ້ານີ້ໃຊ້ຊີວິດ ເພິ່ນຊິກັ້ນບໍ່ນ້ອງ ຫຼືຊິເຮັດໜ້າຕ່າງ? ເຮັດໜ້າຕ່າງ. ອໍ ເພິ່ນຊິເຮັດປ່ອງຢ້ຽມນີ້ເນາະ. ບໍ່ ບໍ່ເຮັດເນາະ. ບໍ່ໄດ້ເຮັດ ເຮັດ ອໍ ແຕ່ຂັ້ນໄວ້ຊື່ໆ. ແມ່ນ. ເອົ້າ ມັນກະຍົກສູງຂຶ້ນກວ່າເກົ່າໄດ໋ພີ່ນ້ອງເນາະ. ອັນນີ້ກະຊິເຮັດ ຂໍໂທດຂໍອະໄພທາງຊ່າງ ອັນນີ້ຊິເອົາຈັກຂັ້ນ ກະປະມານວ່າຫັ້ນນະ. ອໍ ເອົາຂັ້ນໄດເກົ່າ ແຕ່ວ່າຊິເທພື້ນຄືໂຕນັ້ນຊື່ໆເນາະ. ປາໂທ້ ງາມເບິດແຫຼະພີ່ນ້ອງເນາະ ເຫຼືອແຕ່ພື້ນເຮືອນນີ້ແລ້ວບາດ. ຝົນຕົກກະວິດເອົາເດີນ້ອງເດີ. ໂດຍ ເນາະ. ເອົາອັນຄຸເອົາຫຍັງມາຕັກອອກຊ່ອຍກັນເນາະ. ໂດຍ. ເອົາເນາະ ສ່ຳນີ້ກະດີໃຈຫຼາຍໆແລ້ວເດີເນາະນ້ອງເນາະ. ໂດຍ. ຊາວບ້ານເພິ່ນຍ່າງຜ່ານໄປຜ່ານມານີ້ ເພິ່ນກະທ້ວງຢູ່ບໍ່ນ້ອງ? ທ້ວງ ເພິ່ນວ່າເຮືອນງາມ. ເນາະ ມີແຕ່ເພິ່ນວ່າເຮືອນງາມບໍ່ ແບບແງ່ອື່ນທີ່ເພິ່ນເວົ້າບໍ່ມີເນາະ? ບໍ່ມີ ເພິ່ນວ່າເຈົ້າຄືມີບຸນວາສະໜາຫຼາຍແທ້. ໂດຍເນາະ ອ້າວ ກໍຖືວ່າທາງເພິ່ນກໍເຂົ້າອົກເຂົ້າໃຈພີ່ນ້ອງເນາະ ຄືວ່າແຫຼະ ທາງບ້ານເພິ່ນກໍຄ່ອນຂ້າງຊິມີໂລກໂຊຊຽວຫຼາຍແດ່ເນາະ ກໍຊິໄດ້ເສບ ບໍ່ຄືທາງບ້ານນ້ອງພອນນ້ອງພັນເນາະ ເຫັນທີມງານເຮົາເຂົ້າມາ ເພາະວ່ານິນທາກັນພີ່ນ້ອງເນາະ. ເນາະ ຫຼາຍຄົນກໍຫຼາຍເປັນວ່າຊັ້ນຊະ. ມື້ນີ້ຈັກຊ່າງເດ້ມື້ນີ້ເນາະ ຫ້າບໍ່? ໂທ້ ຝັນດີຢູ່ບໍ່ຊ່າງມື້ຄືນນີ້? ຝັນດີຝັນເມື່ອຍຫັ້ນແລ້ວ. ຝັນເມື່ອຍ ອໍ ໂທ້ເນາະ. ອັນຫຼັງຄານີ້ມຸງແຕ່ມື້ວານນີ້ບໍ່ຊ່າງ ຫຼືມື້ນີ້? ກະ ມຸງມື້ນີ້ເນາະ. ອໍ ໂດຍລວມແລ້ວພີ່ນ້ອງເນາະ ເພີເຟັກຂະໜາດເລີຍເນາະ. ບ່າວກາຍໄປກາຍມານີ້ ຂ້ອຍວ່າ ໂອ້ຍ ແຮນຈົນຄໍກໍຢາກຫັກພຸ້ນແຫຼະນີ້ເນາະ. ພະລາດເຕີ ພະລາດເຕີນໄປແລ້ວແຖວຂີ້ຕົມຫັ້ນນະ. ນີ້ມີມາເອົາເບີຢູ່ແມັດນີ້. ເອົາ ພີ່ນ້ອງເນາະ ເພິ່ນໃຊ້ເປັນບັນໄດເກົ່າທາງຂຶ້ນ. ອັນບ່ອນນີ້ເດ້ຊ່າງ ບໍ່ມີລາວບໍ່? ບໍ່ມີອັນພະນັກບໍ່? ມີ ມີເນາະ. ໃສ່ແນວນີ້ແຫຼະ. ອໍ ໂດຍ ທາງນີ້ກໍມີເນາະ ແຕ່ຍັງບໍ່ທັນຕິດ. ໄມ້ມື້ກີ້ນີ້ສັ່ງມາສາມເສັ້ນ ມີໄມ້ 48 ກັບໄມ້ໜ້າສັງກໍ ອັນທາງຊ່າງທາງບໍ່ເພິ່ງບໍ່ຮູ້ ຂໍໂທດ ຂໍ ໄມ້ 15 ໄມ້ໜ້າ 15 ກັບໄມ້ 48 ເນາະ ນີ້ເນາະ. ໂຕລວມແລ້ວເບິດໄມ້ໄປຈັກເສັ້ນລະຊ່າງ ຂໍອະນຸຍາດ? ຈັກເທົ່າໃດ ແຕ່ເຊົ້ານີ້ເຂົາໄປສົ່ງໄປເສັ້ນ. ເອົາເນາະ ເຄື່ອງມືເພິ່ນກໍຖືວ່າທັນສະໄໝ. ແນວໃດນ້ອງ ອັນເລື່ອງ ໂອ້ ກຳລັງຊິຖາມພີ່ນ້ອງ ລຽບຮ້ອຍເນາະ. ສາຍໄຟລະເນລະນາດມາຢູ່ໃສ ພາໄປເບິ່ງຢູ່ ເຂົ້າແນວໃດດຽວນີ້ເນາະ. ພາຍ່າງອອກຍ່າງເຂົ້າຢູ່ນີ້ເລີຍພີ່ນ້ອງເນາະ ເຫື່ອໄຫຼເປັນນ້ຳໝົດແລ້ວ ບໍ່ເພິ່ງນີ້ກໍໄດ້ ໃຊ້ໄດ້ລຽບຮ້ອຍເນາະ. ໂດຍ. ໃສ ລອງເປີດເບິ່ງຢູ່ນັ້ນເນາະ. ເພິ່ນມີແຕ່ເບຣກເກີພີ່ນ້ອງເນາະ. ປັບ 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 ໂອ້ຍ ເປີດໄຟມາແລ້ວແຈ້ງສະຫວ່າງດອກໃນຕາພີ່ນ້ອງເອີຍ. ຮ້ອນອີ່ຫຼີ. ເອົາ ຂໍໂທດຂໍອະໄພພີ່ນ້ອງເນາະ ຂາດແຕ່ສີປະຕູໜ້າຕ່າງເນາະນ້ອງເນາະ. ໂດຍ. ເອົາ ຖ້າວ່າໃຫ້ເລືອກ ມັກສີໃດນ້ອງ? ສີແປ້ນລົມນີ້ບໍ່ຊື້. ບໍ່ ອັນສີທີ່ທາປະຕູນີ້ນະ. ບໍ່ຮູ້ເນາະ. ໂດຍ. ເອົາເປັນສີສະແລັກນີ້ຊິງາມສຸດພີ່ນ້ອງເນາະ ມັນກໍຊິເຫັນເນື້ອໄມ້ເນາະ. ໂອ້ ຫຍັງນີ້ ຮັງຕໍ່ຫຼືຮັງແຕນນ້ອງອັນນີ້? ຮັງຕໍ່. ຮັງຕໍ່ເນາະ. ໃສອັນວ່າໂທລະທັດທີວີເພິ່ນແນວໃດນ້ອງ? ຢູ່ໃສ? ມັນ ເນາະ ປ້າລຸງ FC ເພິ່ນກໍຄອມເມັນມາວ່າ ເອົາອັນທີວີໄປສ້ອມໃຫ້ທາງນ້ອງຫົວແດ່ ເພິ່ນວ່າພີ່ນ້ອງເນາະ. ໂອ້ຍ ສຸດແຕ່ວ່າເພິ່ນຢາກເອົາໄປສ້ອມໃຫ້ນ້ອງເພິ່ນ ພໍໄດ້ໃຫ້ທາງແມ່ນົມເພິ່ນເບິ່ງແກ້ເຫງົາຍາມຄ່ຳຄືນເນາະ. ໂດຍ. ເປັນຈັກນິ້ວນ້ອງອັນນີ້ 18 ບໍ່? ບໍ່ຮູ້. ຊື້ແຕ່ດົນບໍ່ຈັກອັນນີ້ເນາະ. ດົນແລ້ວ. ໂອ້ ຈໍແບນນີ້ ຕັ້ງແຕ່ພໍ່ຍັງຢູ່. ຈໍແບນນີ້ຊິບໍ່ຢາກທົນຄືຈໍອັນ ຈໍແບບ ອັນຈໍໜ່ວຍໃຫຍ່ໆນະພີ່ນ້ອງເນາະ ຈັກຊິເອີ້ນວ່າໃດ ບໍ່ເພິ່ນເອີ້ນບໍ່ຖືກເນາະ. ປາໂທ້ ຮ້ອນພີ່ນ້ອງເອີຍ. ຈານຮັບສັນຍານນີ້ມີ ຈານດາວທຽມມີ ແຕ່ວ່າໂທລະທັດພັງພີ່ນ້ອງເນາະ. ໂອ້ຍ ສ້ອມກັບຊື້ໃໝ່ນີ້ລາຄາສູສີກັນໄດ໋ເນາະ. ໂດຍ. ຮ້ອນໆ ພີ່ນ້ອງເນາະ. ເອົ້າ ແທນທີ່ວ່າຊິຮອດໜ້າໜາວແລ້ວກໍໄດ້ ໄປຊັ້ນເນາະ ອັນລົງຕາລາງເບິ່ງກ່ອນ. ໂອ້ຍ ແມວໂຕນີ້ນອນຂວາງທາງອີກແລ້ວ ອີກແລ້ວບໍ່ແມວນີ້ເນາະ. ເຈັບໜັກກັນທັງຄະນະແລ້ວຂ້ອຍວ່າ. ໄປໆ ນ້ອງໄປ ລົງມາ ເຕົ້າເນາະ. ເອົາ ທາງເພິ່ນກໍ ຫີນຊາຍນີ້ພໍຢູ່ເນາະ ຊ່າງເນາະ. ຢ່າເຕົ້າເນາະ. ເອົາ ເອົາ. ໄມ້ແປ້ນກໍໃຊ້ນຳນີ້ນຳແດ່ເນາະຊ່າງເນາະ ກົບເອົາແມ່ນບໍ່? ບໍ່ໄດ້ຊື້ບໍ່ໄມ້ແປ້ນນີ້? ຊື້. ອໍ ຊື້ຢູ່ເນາະ. ລູກຕິ່ງກໍເຫຼືອຢູ່ອັນໜຶ່ງ ຫຼືວ່າຍັງຊິໃສ່ນີ້ອີກພີ່ນ້ອງເນາະ. ໂດຍ ຊິໄປຕັກນ້ຳ. ຊິໄປຕັກນ້ຳຢູ່ໃສ? ຕັກນ້ຳໜອງ. ໂດ ເອົາໄປ ອ້າຍຊິໄປນຳເນາະ. ເອົາໃສ່ ຕິດອາຕຶມໄວ້ກ່ອນ. ຕັກຫຼາຍແທ້ບໍ່? ຕັກພໍທີ່ເຂົາຊິນັ້ນ. ເອົາຈັກຄູ່ນ້ອງ? ໂທດຢູ່ນະ. ຮະ? ເອົາສອງຄູ່ບໍ່? ສອງຄູ່ສາມຄູ່ໄປເນາະ. ອັນນີ້ກໍເອົາໄດ້ແລ້ວວ່ານີ້ນະ. ໄປນ້ອງບຸດມາແມ່ ເອົາໄມ້ມາສອດນຳກັນໄດ້ເຮົາເນາະ. ນັ້ນໃຫ້ຂ້ອຍແບກນີ້ ລົ້ມຫງອຍໂລດເດ້ຂ້ອຍ. ນັ່ງຖ້າເຈົ້າເດີເນາະ ທາງອັນບ່າວຕັ້ມເຮົາ. ເຮົາຊິໄປນຳເຮັດຫຍັງ ນັ່ງຖ້າ ໄປນຳເຮັດຫຍັງນີ້ ເຂົາຊິຕັກນ້ຳ. ເອົາໄປຊັ້ນເນາະ. ເອົາ ເພິ່ນກໍຢາກເປີດປະສົບການໃໝ່. ຮ້ອນພີ່ນ້ອງເນາະ. ຈ້າ. ຂ້ອຍໄດ້ນ້ອງເອີຍ ນ້ຳໝາກຈັບກັບເຈົ້າຂົດເດ້ ຂ້ອຍໄດ້. ຮຶບ ລະວັງແຕນເດ້ບ່າວຕັ້ມເອີຍເນາະ. ມື້ນັ້ນແຕນໃສ່ຂ້ອຍໃນຫັ້ນແຫຼະ. ເອົາ ນ້ອງບຸດ ເອົາ ໄປຝາກນຳແດ່. ພວກອ້າຍຖ້າໃນຫັ້ນກໍໄດ້. ເນາະ ໃຊ້ໄດ້ຢູ່ບໍ່ໄມ້ຄານອັນນີ້? ໄປ ບຸກປ່າຜ່າດົງໄປອີກພີ່ນ້ອງເນາະ. ນີ້ແຫຼະ ກໍໃຊ້ນ້ຳແດງໆນີ້ແຫຼະເນາະ. ຮຶບ ອ້າວ ຮ້ອນຂະໜາດພີ່ນ້ອງເນາະ. ວ້າ ບໍ່ນະ ບໍ່ນ້ອງ ໄດ້ບໍ່ນະ? ບໍ່ຫາມ ບໍ່ຫາມສອງຄົນບໍ່? ບໍ່. ເອົາເນາະ ໄມ້ຄານນີ້ກໍຄືຊິບໍ່ໄດ້ແຫຼະພີ່ນ້ອງເນາະ ມັນບາງເກີນ ບາງຫຼາຍ. ໃຊ້ນ້ອງບຸດໄດ້ບໍ່? ອ້າຍດຶງຊ່ອຍມາ ຄົນລະຂ້າງມາ. ອຶບ ມັນທາງໃຫຍ່ເດ້ໂຕນີ້ເນາະ. ໄປ ທາງນ້ອງຫົວລາວອັນກ້າມໃຫຍ່ຢູ່ດອກ. ອູ້ ດີດຕາເຈົ້າໄດ໋. ໄດ້ ເອົາຂ້າມໄດ້ບໍ່? ໄດ້. ເອົາປະມານຈັກສາມຖັງນີ້ກໍຊິພໍແລ້ວມັ້ງນີ້ເນາະ. ໂອ້ຍ ສອງຖັງກໍເຫຼືອແລ້ວນີ້. ເອົາ ເອົາໄປກ່ອນເຈົ້ານ້ອງ. ຮຶບ ຄ່ອຍໄດ້ ກິ້ງລົງຫັ້ນນີ້ ຫ້ວຍ ໄປໂຮງໝໍນັ້ນພຸ້ນແຫຼະ ສີດຢາໂລດເດີເຈົ້າ. ເອົ້າ ປັບໝາກສິບເລີຍເຈົ້າ. ພາດ ຮ້ອນ. ມີໃຜແດ່ນ້ອງເຂົ້າມາມື້ນີ້? ບ່າວຊຽງ ບ່າວໄລ ແລ້ວກະບ່າວຈັນ ບ່າວບຸນ. ໂອ້ ສາລະວັດ ເນາະ ສາມຄົນເລີຍເນາະ. ລຸງຈັນ ບ່າວບຸນ ສາລະວັນ ບ່າວຊຽງ ແລ້ວກະທາງບ່າວໄລພາລຸຍເນາະ. ເອົາ ຮຶບ ຍໍຂ້າມເຮົາບາດຕອນນີ້. ເອົາ ບໍ່ພໍ ໄປເນາະ ຕັກເອງເດີບາດນີ້ເດີ. ເວົ້າຫຍອກເດີພີ່ນ້ອງເດີ. ເອົາ ອັນແມ່ຍື່ນນ້ຳໃຫ້ຜູ້ບ່າວຫັ້ນຕົວະເນາະ. ຜູ້ບ່າວລາວອາຍໃດ໋ເນາະ. ເບິ່ງ ຂ້ອຍຊິພາກິນດອກ. ກິນເຂົ້າແລ້ວ? ກິນແລ້ວນ້ອງເອີຍເນາະ. ຂອບໃຈຫຼາຍໆ. ທາງອັນຕູ້ແມ່ໄປໃສລະມື້ນີ້? ຢູ່ເຮືອນພໍ່ເຖົ້າ. ເຮືອນພໍ່ເຖົ້າຢູ່ທາງໃດ? ທາງນີ້ ອໍ ເທິງເນາະ. ເອົາ ບໍ່ຕັ້ມ ເອີຍ ຢ້ຽມ. ເພິ່ນເປັນຄົນຂີ້ອາຍ ບໍ່ຄ່ອຍປາກແດ່ພີ່ນ້ອງເນາະ. ອາຍຫຍັງ? ເຫັນບໍ່ພີ່ນ້ອງ ຄັນວ່າແມ່ ທາງຕູ້ແມ່ເພິ່ນມາແລ້ວແມ່ນແລ້ວດອກ ຫາບພື້ນຂຶ້ນເຮືອນໂລດເນາະ. ເອົາ ຂ້ອຍກໍຊິພາປົບກ່ອນບັດຕອນນີ້ພີ່ນ້ອງເອີຍເນາະ. ກິນເຂົ້າມາມື້ກີ້ນີ້ເນາະ ເພາະວ່າທາງບ່າວຕັ້ມເພິ່ນເປັນຮ້ານຕັດຜົມເນາະ. ນີ້ແຫຼະ ໜຸ່ມຫຼໍ່ໃຈສະປອດ ຮັກຕະຫຼອດແຕ່ບໍ່ສົມຫວັງ. ເອົາ ພີ່ນ້ອງເນາະ ກໍໄດ້ອາໄສໄພເພິ່ງເພິ່ນນີ້ແຫຼະເນາະ ມາສົ່ງລົດອ້າຍກະແຈເສຍເນາະ. ເສຍມື້ໃດ? ກະແຈມັນເຫ່ຍ ເຫ່ຍຢູ່ໃສ? ມື້ຄືນນີ້. ແມ່ນ ກະນຳຫາໃສກໍບໍ່ເຫັນ ເອີ້ນໃສ່ໝູ່ໜຶ່ງກໍແລ້ວ. ຢ້ານເຂົາເຈົ້າເກັບແລ້ວບໍ່ຈັກ. ໄປລົດ ອ້າວ ລືມຂ້ອງໄວ້ ເຫ່ຍແຖວແຄມທາງ. ກະຂີ່ຕາມທາງນີ້ແຫຼະ ກະຂີ່ໄປ ລົດມັນສັ່ນແລ້ວມັນຕົກເນາະ. ເອົາໄປສ້ອມ ເອົາໄປໃຫ້ເພິ່ນປ່ຽນກະແຈໃຫ້ໃໝ່ ໄປຫາຢູ່ຮ້ານ ເພາະວ່າບໍ່ເຫັນ ປິດຮ້ານໜີເລີຍ ລາວເຮັດ ໂອ້ຍ ແລ້ວກັນ ແຍກອາໄຫຼ່ລົດຂ້ອຍບໍ່ຈັກເນາະ. ເອົາ ກະຊິບໍ່ຂະໜາດນັ້ນດອກພີ່ນ້ອງເນາະ. ເອົາ ຕັ້ມ ກ້ວຍເອົາບໍ່? ກິນບໍ່? ເອົາເມືອກິນບໍ່? ເມືອຝາກກັນຕູ້ພໍ່ຕູ້ແມ່ບໍ່? ເອົາເມືອໄວ້ ຊິຫຼາຍ ເອົາບໍ່? ວ່າແຫຼະ ລາວລົດເອົາໄປຍາກ ບໍ່ຄືລົດນ້າຍ ລົດນ້າຍເອົາໃສ່ທາງກາງໄປໄດ້ຢູ່. ໂອ້ ເອົາຈັກ ເອົາກະຈັບ ເອົາຈັກ ຢູ່ເຮືອນມີບໍ່? ເຮືອນກໍມີ. ມີບໍ່? ແຕ່ຕົວຂ້ອຍບໍ່ມີດອກ. ມີ ດຽວຊິອັນ ນີ້ ເອົາຈັກຫວີໜຶ່ງກໍໄດ້ເນາະ ໃຫ້ທາງນ້ອງຫົວເພິ່ນຈັດການໃຫ້. ວ່າແລ້ວກໍທາງນ້ອງບຸດເພິ່ນນີ້ກໍເນາະ ຊຶມເສົ້າເຫງົາອຸລາບໍ່ເວັ້ນວ່າງແທ້ນີ້ເນາະ. ຊັ້ນບໍ່? ຄືບໍ່ປົດລົງມາກ່ອນນ້ອງ? ຊິປົດ. ເອີຍ ຂ້ອຍໄດ້ຜ້ານັ້ນ ບໍ່ແມ່ນຂະໜົມ ບໍ່ແມ່ນລູກອົມເດ້ນີ້. ໂທ້ ທາງຊ່າງເພິ່ນກໍຂະມຸກຂະມຸມຄັກອີ່ຫຼີນີ້ເນາະ. ສຸດຍອດເລີຍ. ຈັກມື້ແລ້ວຊ່າງມາເລີ່ມເຮັດນີ້? ສອງມື້ບໍ່? ແມ່ນ. ໂດຍ ໂອ້ຍເນາະ ໄວຂະໜາດ. ຊິໄວບໍ່ໄວແລ້ວເນາະ 600 ພຸ້ນ ຜູ້ໜຶ່ງກໍໄດ້ ຜູ້ໜຶ່ງ 600 ຜູ້ໜຶ່ງ 300 ເນາະ ຜູ້ລະສອງຂວດ ສີ່ຂວດກໍມີ. ເຂົາຕັດຈັ່ງຊັ້ນບໍ່ນ້ອງ? ຕັດແບບໃດ? ເອີຍ ຢ້ຽມເອົາ ບໍ່ ອ້າຍກໍບໍ່ຮູ້ວ່າຕັດແນວໃດ ແຕ່ອ້າຍກໍຊິເບິ່ງໄວ້ຫັ້ນນະ. ອ້າຍຕັດມັນໂລດວ່າບາດເບິດ. ຮະ? ໂອ້ ໂອ້ ເອີຍ ຢ້ຽມ. ບົດຈະຈວະໜຶ່ງລັອກດົງພຸ້ນນະ. ອັນອ້າຍຫຍັງກໍ ອັນທີ່ອັນເພິ່ນເປັນເຂີຍຫັ້ນນະ ອ້າຍເພິ່ນທີ່ມາແຕ່ເກງກອກຫັ້ນເດ້ ບ່າວຕະ ອ້າຍບອບບີ້ ເອົາໄປຝາກອ້າຍບອບບີ້ນຳເນາະ. ອ້າຍບອບບີ້ເປັນອັນ ເພິ່ນເປັນເຂີຍສູ່ທາງນີ້ພີ່ນ້ອງເນາະ ກະຄົນທາງບ້ານບ່າວເຜິ້ງຫັ້ນລະເນາະ. ໄປນັ່ງຫຼິ້ນນັ່ງແອ່ນນຳບ່າວຕັ້ມ ໄປຕັດຜົມ ແລ້ວກະພໍດີທາງອ້າຍເພິ່ນວ່າເພິ່ນຢູ່ເກງກອກເນາະ. ເອົາອີກບໍ່? ເອົາແລ້ວ ເອົາອີກຈັງຫຼາຍແທ້ເນາະ ອ້າຍເອົາໄປບໍ່ໄດ້ໃດເນາະ. ລົດກະບ່ອນຢຽບທາງຫຼັງກໍບໍ່ມີ ລາວກໍໄດ້ ພໍກິນບໍ່ນີ້ນະ ພາມາ ເອົາອີກຈັກຫວີໜຶ່ງ. ໂອ້ຍ ພໍແລ້ວນ້ອງເອີຍເນາະ ຂອບມົກຂອບຫໍ່ຫຼາຍໆ. ໂອ້ ສ່ຳນີ້ເອົາໄປອັນຫໍ່ເຂົ້າຕົ້ມເນາະ ເອົາໄປຫໍ່ເຂົ້າຕົ້ມນີ້ພໍດີອັນແຊບເລີຍພີ່ນ້ອງເນາະ. ອໍ ໂຕຈວດຈາດລິນຍາວ ຕັ້ງລິນຕຳໃສ່ເບິ່ງດີກວ່າ. ເອົາ ໃສ່ຄືໃສ່ຄາງພີ່ນ້ອງເນາະ. ເອົາ ເພິ່ນຊິໃສ່ຄືນີ້ ບໍ່ໄດ້ຂຶ້ນສຸດເດ້ເນາະຊ່າງເນາະ ເອົາສ່ຳນີ້ເນາະ. ເອົາສ່ຳນີ້ແຫຼະ. ໂອ້ ພໍດີພີ່ນ້ອງເນາະ. ເອົາ ລ້າງໝໍ້ລ້າງຖ້ວຍ. ໂດຍ ເອົາ ສະດວກສະບາຍແຫຼະພີ່ນ້ອງເນາະ ບໍ່ຕ້ອງຢ້ານມັນຫັກມັນຄອນບັດຕານີ້ເນາະ. ມື້ນັ້ນລຸງເຮີມຂຶ້ນນັ້ນ ປາດໂທ້ ຂ້ອຍໂລດວ່າຢ້ານພີ່ນ້ອງເນາະ ຂຶ້ນມາໄດ້ໂລດ ນ້ຳໜັກອັນ 84 ກິໂລເນາະ ນັ່ງລົດຂ້ອຍນັ້ນຢາງກໍຢາກແຕກ ເວົ້າກະວ່າກະເບາະລາວພີ່ນ້ອງເນາະ. ເອົາ ເທເອົາພີ່ນ້ອງເນາະ. ບລັອກເບິດແລ້ວບໍ່ຊ່າງ? ພໍດີເບິດເນາະ ເຫຼືອສີ່ກ້ອນນີ້ເນາະ. ໂດຍ ເອົາແຫຼະເນາະ ພໍໄດ້ໄວ້ຫ້ອງນັ້ນຫ້ອງນີ້. ບັນໄດນີ້ເອົາເປັນໂຕນີ້ເນາະຊ່າງເນາະ. ໂດຍ ອັນນີ້ເຮັດເປັນ ອັນນີ້ຊິເອົາມາຕໍ່ອັນ ຕໍ່ບ້ານເຮົາເອີ້ນຫຍັງກໍນີ້ ພະນັກເນາະ. ໂດຍ ເອົາ ພີ່ນ້ອງເນາະ. ເບິດປູນໄປຈັກກະສອບເລີຍຊ່າງອັນນີ້? ສາມກະສອບ. ສາມກະສອບເນາະ ທັງຝັ່ງນີ້ນຳເນາະ. ໄມ້ຫຍັງຊ່າງອັນເຫຼືອງໆນີ້ ທາງບ່າວເຜິ້ງຄືຢາກຮູ້ແທ້? ຮະ? ໄມ້ແກ່ນເຫຼືອງ. ໂອ້ ຄັກໆ ພີ່ນ້ອງເນາະ. ໄມ້ຍາງບໍ່ນີ້? ຮູ້ແລ້ວກໍຍັງຖາມເພິ່ນພີ່ນ້ອງເນາະ ບ່າວເຜິ້ງກໍໄດ້ ຂໍໂທດຂໍອະໄພນຳຫຼາຍໆ. ເອົາເນາະ ທາງນ້ອງບຸດ ປາດໂທ້ ບຸກປ່າຜ່າດົງມາແຕ່ໃສນີ້? ຫາໜໍ່ໄມ້. ໂດຍ ອໍ ໄດ້ຫຼາຍບໍ່? ຫຼາຍຢູ່. ເອົາມາເຮັດແນວໃດກິນນະ? ເອົາມາເຮັດແນວໃດກິນ? ແກງໃສ່ໜໍ່ໄມ້. ຮະ? ແກງໃສ່ໜໍ່ໄມ້. ຫາໜໍ່ໄມ້ມາແກງໃສ່ໜໍ່ໄມ້. ລາວກໍເປັນຄົນຕະຫຼົກຕົວະນີ້ພີ່ນ້ອງເນາະ. ເອົາເນາະ ຫຍອກນ້ອງເພິ່ນພີ່ນ້ອງເນາະ ເຫັນນ້ອງເພິ່ນບໍ່ຄ່ອຍຍິ້ມປານໃດ. ຄັນນ້ອງເພິ່ນ ເຮົາບໍ່ຖາມເພິ່ນ ນ້ອງເພິ່ນກໍບໍ່ປາກພີ່ນ້ອງເນາະ. ເອົາ ແຕ່ທາງນ້ອງຫົວນີ້ແນ່ນອນພີ່ນ້ອງເນາະ ເອົາບໍ່ໄດ້ຈົນແຂ້ວແຫ້ງເນາະ. ເຮົາເປັນຄົນມັກຍິ້ມ ມັກຫົວ ໂດຍເນາະ. ມັກມ່ວນ ເອົາ ບໍ່ເປັນຫຍັງ ແລ້ວແຕ່ບຸກຄະລິກໃຜເພິ່ນພີ່ນ້ອງເນາະ. ເອົາ ດີອົກດີໃຈນຳນ້ອງເອີຍເນາະ ໃກ້ຊິແລ້ວເສັດແລ້ວແຫຼະ ພຸ້ນແຫຼະ ມື້ແລງແຫຼະ ທາງທີມງານເພິ່ນກໍຊິແວະວຽນເຂົ້າມາອີກເນາະ. ໂດຍ. ເອົາ ທາງອ້າຍກໍຊິຂໍຕົວລ່ຳລາກ່ອນເດີຊັ້ນເດີເນາະ. ບໍ່ກິນເຂົ້າບໍ່ກິນນ້ຳເລີຍເນາະ. ໂອ້ຍ ອ້າຍກິນມາແລ້ວເນາະ ເພາະວ່າທາງບ່າວຕັ້ມເພິ່ນຢ້ານເພິ່ນຍາກວຽກທາງເຮືອນຊານບ້ານຊ່ອງເນາະ. ໂດຍ. ເອົາ ເພິ່ນພາມານີ້ກໍ ໂອ້ຍ ດີອົກດີໃຈຫຼາຍເນາະ. ໂດຍ. ເອົາ ອ້າຍໄປແລ້ວນ້ອງເນາະ ໄປ. ໂດຍ ສະບາຍດີ. ໂດຍ ທາງນ້ອງວຸດນຳໄປ. ໂດຍເນາະ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເຜິ້ງເຄີຍຫຼ້າກະຂອບອົກຂອບໃຈທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກເຊັ່ນເຄີຍພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ສະບາຍດີເຈົ້າ.